ຫຼວງເດີທຸກຄົນເດີ ແມ່ນຂະເຈົ້າ ມື້ນີ້ແມ່ນຈົບງານແລ້ວເດີທຸກຄົນເດີ ວັນທີ 28 ຂະເຈົ້າກະເກັບເຄື່ອງ ມ້ຽນເຄື່ອງເນາະ ແຕ່ເຊົ້າເລີຍ. ນ້ອງກໍພາມາເບິ່ງ ຂະເຈົ້າກໍມາເກັບເອົາເຄື່ອງ ຂົນເຄື່ອງນະທຸກຄົນ. ເຈີກັນໃໝ່ປີໜ້າເດີ ບຸນພະທາດຫຼວງ. ຄືນນີ້ກໍຄົນເຕັມເລີຍເດີນ ຄົນກໍຍັງບໍ່ທັນໄດ້ມາເກັບເຄື່ອງນະ ບາງຮ້ານກໍມາເກັບແລ້ວແຕ່ເຊົ້າ. ນີ້ກະລໍຖ້າສົງການເລີຍ ເທດສະການອີ່ຫຍັງກະເບິດແລ້ວ ບັດນີ້ຖ້າສົງການຢ່າງດຽວເລີຍ. ບາງຄົນເຂົາກໍມາຊື້ເຄື່ອງແບບບາງຮ້ານ ບາງຮ້ານເຂົາກໍຍັງບໍ່ທັນໄດ້ມ້ຽນຮ້ານນະທຸກຄົນ. ບາງຄົນເຂົາກໍມາເລາະຊື້ເຄື່ອງແບບເຄື່ອງເລນະ ແບບເຂົາເຈົ້າຊິປິດຮ້ານແລ້ວນະ ບາງຄົນເຂົາກໍມາເລເຄື່ອງ ກໍຈະມີຄົນມາຊື້ເຄື່ອງເລ. ໂຕ 30,000 ກີບ. ມາຊ້ຳທ້າຍທຸກຄົນ ທີ່ຈິງກໍເບິດແລ້ວແຫຼະງານຫັ້ນນະ. ອັນນີ້ແມ່ນເຂົາຂາຍ ເຂົາຊິເກັບເຄື່ອງ ບາງຄົນເຂົາກໍມາເລອອກ ມີຄົນມາເຫັນເຂົາກໍມາຊື້ຊີ້ນະ. ສາມໂຕ 20 ສາມໂຕ 30 ເສື້ອກັນໜາວ ເສື້ອເດັກນ້ອຍ ມີເບິດ ຖົງເທົ້າ. ຊ້ຳທ້າຍ ດຽວເຂົາກໍເກັບ ເຂົາກໍມ້ຽນແຫຼະ. ດຽວນີ້ກໍມີຄົນນັ້ນ ຕຳຫຼວດເພິ່ນມາກວດກາ ໃຫ້ມ້ຽນເຄື່ອງ ເພາະວ່າເບິດງານແລ້ວ. ໂຊນນີ້ບໍ່ໄດ້ມານຳ. 13 ນາທີ. ເກີບຄູ່ 20,000 ດີແລ້ວວ່າຊັ້ນ. ຖ້າຜູ້ໃດມາຊື້ທັນກໍມາເດີທຸກຄົນ ຕອນເຊົ້ານີ້ ຈະເລອອກ ເຂົາກໍຈະເກັບມ້ຽນເຄື່ອງ. ສ່ວນມາກກໍຈະເປັນເຄື່ອງຈີນ ເຄື່ອງຫວຽດ ເຄື່ອງໄທຊອກຍາກ ບໍ່ຄ່ອຍມີ ມັນແພງ ແລ້ວກະຄົນກໍບໍ່ຊື້ອີກ. ອັນນີ້ ລອງເບິ່ງ ລອງເບິ່ງ. ໂອ້ຍ ຕູ້ ດຽວຂ້ອຍຍ່າງເບິ່ງຕຸກກະຕາ ຕຸກກະຕາ. ຕ່ມື້ວານ. ເຄື່ອງນີ້ໄວ້ມາເບິ່ງເດ້. ໂອ້ ໂຕນີ້ງາມເນາະ ເນາະ ເບິ່ງທາງ. ຊື້ມາຢູ່ນີ້ເນາະ. ທຸກຄົນ ກໍຈົບຄລິບພຽງເທົ່ານີ້ເດີ. ນ້ອງກໍມາຖ່າຍບັນຍາກາດ ອັນນີ້ບ້ານຜີສິງທຸກຄົນ. ບ້ານນີ້ເຂົາວ່າໄກໂພດ ເລາະບໍ່ທົ່ວ. ຜູ້ໃດມາເບິ່ງຄລິບນີ້ແລ້ວກໍຝາກກົດໄລ້